ເອີຍ ນ້ຳຫວານ ນີ້ນ້ຳຫວານ ຂໍສັກນ້ຳໄດ້ໄໝ? ນ້ຳອີ່ຫຍັງ? ນ້ຳຢູ່ມືນະ. ຄິດໄປຮອດໄກລະຊິ. ສະບາຍດີ ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Blank Space. ເຈົ້າ ສະບາຍດີ ກັບເຂົ້າມາສູ່ຊ່ວງຖ່າຍໂປຣເຈັກອີກມື້ໜຶ່ງ ຫຼັງຈາກທີ່ບໍ່ໄດ້ຖ່າຍມາດົນນານເຈົ້າ. ມື້ນີ້ມາຖ່າຍຢູ່ຫ້ອງສະໝຸດ ຫຼືວ່າຮ້ານຂາຍປຶ້ມ ຢູ່ຈີນນະ ຢູ່ເມືອງຊູໂຈ. ມີຮ້ານແຫ່ງໜຶ່ງ ຊື່ຮ້ານຊີຊີຟີນະຈ໊ະ. ມື້ນີ້ມາຖ່າຍໂປຣເຈັກອີກແລ້ວຄັບ ແບບສະໄຕໜ້າຮັກ ແນະນຳນາງແອບ ນີ້ຊື່ ຊື່ນ້ຳຫວານ ນ້ຳຫວານ. ນີ້ມາຖ່າຍແບບ ເອົາແບບອົບອຸ່ນ ແບບໜ້າຮັກໜ້າຮັກ. ຊື່ນ້ຳຫວານແລ້ວມີຫຍັງພິເສດອີກບໍ່? ອັນອື່ນກໍຫວານ. ອັນນັ້ນນ້ຳ ນ້ຳຫຍັງ? ບໍ່ມີຫຍັງ. ອັນອື່ນນ້ຳຫວານ ຫວານ ນ້ຳໃຈດີ. ຄືວ່າຕາຫວານ. ເອີຍ ແຕ່ກໍຢ່າເຈົ້າ ເອົາ ເອົາເປັນວ່າຈັກໜ້ອຍຊິໄປຖ່າຍຮູບແລ້ວ ແລ້ວກະຖ້າເບິ່ງຮູບກັນວ່າເປັນແນວໃດນະຈ໊ະ. 君さえいなけりゃよかった。降り出した雨の中で君に出会った時から君がいないということが当たり前じゃなくなった。ああ、こんなはずじゃない。ずっと自分勝手にさ、過ごせたはずなのに、まるで僕じゃないような僕がさらけ出されてくよ。君さえいなけりゃよかった。こんな気持ちも知らないから。やらなくちゃいけないことが手つかずのまま積もってく。僕じゃなくてもいいのならこっちを見て笑わないでよ。大げさじゃなくてそれだけで忘れられなくなるの。 ໄງວະ? ຫາມາຖ່າຍແລ້ວເມື່ອກີ້ ເປັນເອື້ອຍຄົນນີ້ເປັນຄົນທີ່ຖ່າຍຮູບງາມແຕ່ແບບຕິ ໄດ້ແບບຈູ ແບບອື່ນບໍ່ໄດ້ ແບບ ເຮົາຄິດວ່າແນວໃດກັບການຖ່າຍຮູບມື້ນີ້? ເມື່ອຍຫຼາຍເນາະ ເຮັດອອກມາບໍ່ໄດ້ດີ. ງາມໄດ໋ ແຕ່ວ່າງາມຢູ່ ງາມຫຍັງ? ຕາມກັນເດີ. ເອົາ ຊ່ອງເຮົາມີທາງຢູທູບນຳ ແລ້ວກະຖ້າມັກຄລິບນີ້ກໍຝາກກົດໄລ ແລ້ວກະກົດແຊຄລິບນີ້ນະຈ໊ະ ແລ້ວກະຝາກຊັບສະໄຄຣບ໌ຢູ່ ມື້ນີ້ກໍໄດ້ ມື້ນີ້ກໍໄດ້. ມື້ນີ້ກະຂໍລາໄປກ່ອນ ຂອບໃຈ.